ເຈທັງອັດໄປພ້ອມຄວບຄູ່ກັນ. ໂອ້ ສຸດຍອດເລີຍພີ່ນ້ອງເອີຍ ອີກບໍ່ດົນ ອີກບໍ່ດົນ. ເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງທີ່ເພິ່ນກຳລັງເລັ່ງລັດພັດທະນາໃນຊ່ວງລະຫວ່າງຕົ້ນປີ 2026. ຫຼັງຈາກນັ້ນເຮົາມາຕໍ່ກັນຢູ່ທີ່ເສັ້ນທາງອີກເສັ້ນໜຶ່ງພີ່ນ້ອງ ຄືເສັ້ນທາງ ຈຸດນີ້ກໍຄືບ້ານທ່າດອກຄຳເນາະ ບ້ານທ່າດອກຄຳ ແລ້ວກໍຈະແລ່ນເຂົ້າໄປຫາບ້ານນາສາລາ ແລ້ວກໍໄປເສັ້ນທາງໝາຍເລກ 13 ເສັ້ນທາງໝາຍເລກ 13 ສາຍໃຕ້ເນາະ. ສຳລັບເສັ້ນທາງເສັ້ນນີ້ເພິ່ນກຳລັງທຳການເລີ່ມຕົ້ນຄືກັນ ຮູ້ສຶກວ່າຈະກ່ຽວກັບຄອງລະບາຍນ້ຳ ສຳລັບອີກເສັ້ນທາງໜຶ່ງເນາະພີ່ນ້ອງເອີຍ. ເຮົາມາຕິດຕາມ ແລະ ອັບເດດອີກເທື່ອໜຶ່ງວ່າເພິ່ນໄປເຮັດໄປຄອງນ້ຳໄດ້ໜ້ອຍຫຼາຍສ່ຳໃດແລ້ວເນາະ. ສຳລັບເສັ້ນທາງເສັ້ນນີ້ນີ້ ຈຸດນີ້ກໍຄືຈຸດສິ້ນສຸດ ຄືບ້ານທ່າດອກຄຳນັ້ນເອງເນາະ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ລ່າສຸດອີກເທື່ອໜຶ່ງ ສຳລັບເສັ້ນທາງເສັ້ນນີ້ເພິ່ນກໍເລີ່ມຕົ້ນເຮັດຄອງລະບາຍນ້ຳມາຕັ້ງແຕ່ປີທີ່ແລ້ວແລ້ວພີ່ນ້ອງ ຕັ້ງແຕ່ເດືອນ 8 ປີ 2025 ແລ້ວເນາະ. ແຕ່ວ່າມາໃນປັດຈຸບັນນີ້ປີ 2026 ເພິ່ນກໍເຮັດຄອງນ້ຳໄປໄດ້ຫຼາຍສົມຄວນແລ້ວເນາະ ສຳລັບປັດຈຸບັນນີ້. ແຕ່ວ່າຕາມການສັນຍາໃຫ້ສຳເລັດພາຍໃນເດືອນ 2 ຂອງປີ 2028 ສຳລັບການສັນຍາເຮັດເສັ້ນທາງນີ້ເນາະ. ຄວາມຍາວຂອງເສັ້ນທາງນີ້ກໍປະມານ 9 ຫຼັກປາຍພີ່ນ້ອງ 9 ກິໂລແມັດ ສຳລັບເສັ້ນທາງທີ່ກຳລັງ ໂຄງການເພິ່ນກຳລັງເລີ່ມນີ້ເນາະ. ກະໜ້າທາງກໍກວ້າງ 10 ແມັດ ຍາວ 9 ກິໂລແມັດປາຍ. ສຳລັບເສັ້ນທາງເສັ້ນນີ້ ດຽວເຮົາຈະໄປເບິ່ງນຳກັນເລີຍວ່າເພິ່ນເຮັດຄອງນ້ຳໄປໜ້ອຍຫຼາຍສ່ຳໃດ ສຳລັບເສັ້ນທາງເສັ້ນນີ້ອີກເທື່ອໜຶ່ງ. ສະຫຼຸບແລ້ວເສັ້ນທາງເສັ້ນນີ້ກະເພິ່ນຈະເນັ້ນກ່ຽວກັບຄອງລະບາຍນ້ຳກ່ອນເນາະ. ຊ່ວງນີ້ເພິ່ນຈະເລັ່ງສະເພາະກ່ຽວກັບຄອງລະບາຍນ້ຳ. ສຳລັບຈຸດນີ້ຮູ້ສຶກວ່າເພິ່ນຈະກຳລັງເອົາດິນເຂົ້າມາເພື່ອຈະຕຽມອັດໜ້າທາງ. ສັງເກດເຫັນກອງດິນເຕັມເລີຍ. ໂອ້ ຄອງລະບາຍນ້ຳເພິ່ນກະສູງຂະໜາດຈຸດນີ້ນີ້. ຢູ່ໃນຊ່ວງຕົກແລ້ງແບບນີ້ເນາະ ຄິດວ່າໜ້າຈະບໍ່ມີບັນຫາກ່ຽວກັບຟ້າຝົນ ແລ້ວກໍຈະໄປໄດ້ໄວ. ຄິດວ່າການກໍ່ສ້າງຂອງເພິ່ນນີ້ອາດຈະສະດວກໃນການເຮັດວຽກເນາະ. ໂອ້ ຍາວຢຽດເລີຍ ຫຼາຍສົມຄວນຢູ່ເດ້ນີ້ ຈຸດທີ່ວ່າເປັນກອງດິນ. ກໍຢູ່ໃນຊ່ວງລະຫວ່າງການເລັ່ງຣີບຄືກັນພີ່ນ້ອງ ໄປເລື້ອຍໆ. ຖືວ່າກໍມີຄວາມພະຍາຍາມຕັ້ງໜ້າພັດທະນາເຮັດໄປຢ່າງຕໍ່ເນື່ອງໃນແຕ່ລະມື້ແຕ່ລະເດືອນ. ນາຍຊ່າງກຳລັງຕີແບບ ນາຍຊ່າງກຳລັງຕີແບບເຮັດຄອງ ເພື່ອຈະເທຄອງ. ເສັ້ນທາງແຕ່ລະເສັ້ນແຕ່ລະສາຍໃນປັດຈຸບັນນີ້ ຮູ້ສຶກວ່າສ່ວນຫຼາຍກໍກຳລັງເລີ່ມກະກຽມເຮັດກ່ຽວກັບຄອງນ້ຳກັນທັງນັ້ນ. ສອງສາມເສັ້ນ ສາມສີ່ເສັ້ນທາງທີ່ຂ້າພະເຈົ້າໄດ້ອັບເດດຢູ່ນີ້ ກໍຢູ່ໃນຊ່ວງລະຫວ່າງການເຮັດຄອງນ້ຳທັງນັ້ນເນາະ. ນາຍຊ່າງເພິ່ນກໍນັ່ງພັກເມື່ອຍໄປນຳ. ໂອ້ ຈຸດນີ້ເພິ່ນເອົາລົດແມັກໂຄມາກວດຮ່ອງ ກຽມທີ່ຈະເທທ້ອງລາງຫັ້ນນະເນາະ. ສຸດຍອດເລີຍພີ່ນ້ອງເອີຍ ເລັ່ງລັດພັດທະນາ ສປປ ລາວ ນັບມື້. ເສັ້ນທາງທີ່ກຳລັງລົງມືນີ້ກໍມີນາຍຊ່າງເຂົ້າມາເຮັດຢ່າງແໜ້ນໜາ. ໂອ້ ຈຸດນີ້ເພິ່ນເທລຽບຮ້ອຍ ກຳລັງເທໄປໃໝ່ໆ ປັກເຫຼັກໄວ້. ພໍມາເຖິງຈຸດນີ້ນີ້ ເພິ່ນກໍຈະເທ ມີອີກທີມໜຶ່ງເພິ່ນຈະເທຝາປິດລາງຫັ້ນເນາະ ໄປນຳເປັນຈຸດເປັນຈຸດ. ເພິ່ນຈະເຮັດເປັນບລັອກ ເທເປັນຈຸດເປັນຈຸດ ສຳລັບໂຕທີ່ເປັນອັນບໍ່ລະບາຍນ້ຳຫັ້ນເນາະ ຈະເປັນຝາມັນ. ອັນນີ້ແມ່ນອີກທີມງານໜຶ່ງ ຈະໄລ່ໄປຕາມຫຼັງ. ສຳລັບຈຸດໃດທີ່ວ່າເພິ່ນນັ້ນເຮັດຄອງລະບາຍລຽບຮ້ອຍແລ້ວ ເພິ່ນກໍຈະໄລ່ເຮັດເປັນຝາໄວ້ ຕຽມເຮັດຕາກແດດໄວ້ໃຫ້ມັນແຂງນັ້ນເອງເນາະ. ຖືວ່າເຮັດງານເປັນທີມ ເປັນພະແນກວ່າຊັ້ນໄປ. ອັນນີ້ແມ່ນພະແນກເຮັດກ່ຽວກັບຝາ ຍາວຢຽດເລີຍລະພີ່ນ້ອງເອີຍ. ໂອ້ ສຸດຍອດເລີຍ ຊົມເຊີຍ. ບາງເທື່ອພາຍໃນປີ 2026 ນີ້ອາດຈະໄດ້ແລ່ນ ໜ້າຈະໄດ້ແລ່ນ ບໍ່ໄດ້ແລ່ນສອງເລນ ກໍຕ້ອງໄດ້ແລ່ນເລນໃດເລນໜຶ່ງແຫຼະ ສຳລັບປີ 2026 ນີ້ເນາະ. ຖົມຄອງລະບາຍ ແລ້ວກໍຂູດໜ້າດິນເກົ່າອອກ. ໂອ້ ເພິ່ນຂູດໜ້າດິນເກົ່າອອກ ເພື່ອທີ່ຈະອັດເອົາດິນໃໝ່ເຂົ້າມາອັດນັ້ນເອງເນາະ. ໂອ້ຍ ສະແດງວ່າເພິ່ນຕຽມທີ່ຊິເທໄປນຳແດ່ລະເດ້ນີ້ ສຳລັບຈຸດນີ້ນີ້ເດ້. ໂອ້ ຈຸດໃດມັນສູງເກີນໄປ ເພິ່ນກໍຂູດອອກ ແລ້ວກໍຕຽມທີ່ຈະອັດໃໝ່. ລົດດຳ ລົດແມັກໂຄ ເຮັດວຽກກັນວຸ່ນເລີຍ. ເອົາ ລໍຈັງຫວະໃຫ້ລົດດຳເພິ່ນອວຍ ເພິ່ນກັບລົດກ່ອນ. ອາດຈະບໍ່ສະດວກແດ່ເດີພີ່ນ້ອງເອີຍ ຊ່ວງນີ້ນະ ສຳລັບທ່ານໃດທີ່ວ່າໃຊ້ການສັນຈອນເສັ້ນທາງລະຫວ່າງຫຼັກ 19 ເຂົ້າໄປຫາເຂດດົງບັງ ເຂດນາສາລານີ້ເນາະ ເພາະວ່າເພິ່ນຢູ່ໃນຊ່ວງລະຫວ່າງການພັດທະນາ ລອກໜ້າດິນ ເພື່ອທີ່ຈະຕຽມອັດດິນ ເພື່ອຈະເທທາງເບຕົງນະ ເທທາງຄອນກຣີດພີ່ນ້ອງ ໃນຊ່ວງລະຫວ່າງອັດໜ້າດິນ. ຈຸດນີ້ຮູ້ສຶກວ່າຈະຢູ່ໃກ້ໆເຂດທາງແບ່ງບ້ານນາມົນແລ້ວເນາະ ສຳລັບຈຸດນີ້ນີ້. ໂອ້ ມາເຖິງຈຸດນີ້ເພິ່ນອັດໄປແດ່ແລ້ວເດ້ນີ້ ຮູ້ສຶກວ່າຈະຮຽບຮ້ອຍ. ຫຼືວ່າກໍອາດຈະມີ ສາມາດເທໄດ້. ເຮົາຈະແລ່ນອອກໄປເລື້ອຍໆ ພີ່ນ້ອງເອີຍ ແລ່ນອອກໄປຈົນຮອດທາງແບ່ງຫຼັກ 19 ພຸ້ນແຫຼະ ຫຼັກ 19 ສາຍໃຕ້ຫັ້ນນະ. ເຮົາຈະເບິ່ງອີກທີໜຶ່ງວ່າ ມໍ່ໆທາງດ້ານໜ້ານີ້ເພິ່ນເທໄປເລນໃດເລນໜຶ່ງຫຼືບໍ່ຫັ້ນນະ ເພາະວ່າຮູ້ສຶກວ່າເຮົາຈະເຫັນເພິ່ນອັດເປັນທີ່ຮຽບຮ້ອຍແລ້ວນີ້. ໂອ້ ລຽບກິບເລີຍ ນິ້ມເລີຍສຳລັບຈຸດນີ້ນີ້. ໂອ້ ສັງເກດເຫັນທາງດ້ານໜ້າພີ່ນ້ອງ ລົດເກດກັບລົດບົດອັດທຳງານ. ໂອ້ ໄປມາເພິ່ນເທໄປແດ່ລະເດ້ນີ້ນະ. ຂ້າພະເຈົ້າກໍບໍ່ໄດ້ມາດົນຫຼາຍມື້ເຕີບລະເດ້. ອີກບໍ່ດົນກໍຈະໄດ້ແລ່ນທາງແບບສະດວກສະບາຍແລ້ວ ສຳລັບພີ່ນ້ອງທີ່ວ່າຢູ່ໃນພື້ນທີ່ທາງເສັ້ນນີ້ນີ້ເນາະ. ໄປວຽກໄປການກໍທັນໂມງທັນເວລາແລ້ວບາດນີ້ນະ. ຫຼັງຈາກມື້ກ່ອນນີ້ຕ້ອງອອກຈາກບ້ານແຕ່ເຊົ້າໆ ເພື່ອໄວ້ເດ້ ເພື່ອເສັ້ນທາງໄປຍາກມາຍາກ. ບັດນີ້ຫຼັງຈາກເທເບຕົງເຮັດຮຽບຮ້ອຍແລ້ວນີ້ ກໍອາດຈະອຳນວຍຄວາມສະດວກໃຫ້ຫຼາຍ ເຊບເວລາໄດ້ອີກຫຼາຍ ສຳລັບຜູ້ທີ່ໄປວຽກໄປການຍາມມື້ເຊົ້າຫັ້ນເນາະ ຍາມເຊົ້າຍາມແລງກໍດີເດ້. ແມ່ນອີ ແມ່ນແທ້ ເທມາແລ້ວພີ່ນ້ອງເອີຍ. ກຳຊ້າຍ ເບື້ອງຊ້າຍມື ຮູ້ສຶກວ່າເພິ່ນຈະເທໄປແດ່ແລ້ວ. ໄອ້ຢາ ສຸດຍອດເລີຍເດ້. ນາຍຊ່າງເພິ່ນກຳລັງປາດ ກຳລັງຂີດໜ້າປູນ ກຳລັງຂັດໜ້າປູນນັ້ນເອງ. ປາດໂທ້ ຄືວ່າແຕ່ຍັງບໍ່ທັນໄດ້ເທ ເທມາເປັນທີ່ຮຽບຮ້ອຍແລ້ວເຄິ່ງໜຶ່ງພີ່ນ້ອງ. ຢູ່ເຂດບ້ານນາມົນ ທາງແບ່ງບ້ານນາມົນນີ້ແຫຼະ ຈຶ່ງຈະເຂົ້າໄປຫາເຂດບ້ານດົງບັງ ນາສາລານັ້ນແຫຼະພີ່ນ້ອງ. ສັງເກດປ້າຍບ້ານເພິ່ນເນາະ ຂຶ້ນຢູ່ກັບບ້ານໜອງບົວ. ສຳລັບຈຸດນີ້ ເທມາເລນໜຶ່ງເປັນທີ່ຮຽບຮ້ອຍ. ເພິ່ນກໍຈະລໍໃນໄດ້ມາດຕະຖານເວລາຂອງເພິ່ນນັ້ນເນາະ. ຫຼັງຈາກນັ້ນເພິ່ນກໍຈະປ່ອຍໃຫ້ລົດຂຶ້ນໄປແລ່ນ ແລ້ວເພິ່ນກໍຈະເທອີກເລນນີ້ ເທອີກເລນໜຶ່ງ. ໂອ້ ລົດແມັກໂຄເພິ່ນກະສ້ອມບຳລຸງ. ດຽວເຮົາຈະແລ່ນໄປເລື້ອຍໆຈົນສຸດທາງ ຮອດທາງ 13 ໃຕ້ພຸ້ນແຫຼະພີ່ນ້ອງ ວ່າເທທາງເບຕົງນີ້ ເຄິ່ງໜຶ່ງນີ້ໄປໄດ້ຫຼາຍສ່ຳໃດ. ໂອ້ ມາເຖິງຈຸດນີ້ແລ້ວເພິ່ນກັບມາເທເບື້ອງນີ້ບາດນີ້. ສະຫຼັບກັນເນາະ ບາດນີ້ມາເທກ້ຳຂວາ. ສຸດຍອດເລີຍ ໄປເລື້ອຍໆ. ພໍມາເຖິງຈຸດນີ້ກະທາງແບ່ງເຂົ້າຫາເສັ້ນທາງ 13 ສາຍໃຕ້ພີ່ນ້ອງ. ເປັນທາງຫຼັກກິໂລແມັດທີ 19 ເນາະ ຄືເສັ້ນທາງ 13 ໃຕ້ນັ້ນເອງ. ຈຸດເລີ່ມຕົ້ນຂອງໂຄງການ ຖືວ່າເທມາໄດ້ເຄິ່ງໜຶ່ງ ກໍຖືວ່າເປັນຈຳນວນຫຼາຍຄືກັນພີ່ນ້ອງເອີຍ. ສຳລັບເທເບຕົງມາໄດ້ໜຶ່ງເລນຫັ້ນເນາະ ຖືວ່າຫຼາຍເດ້. ຍາວຢຽດເລີຍ. ຄິດວ່າບໍ່ໜ້າຈະດົນ ສຳລັບເສັ້ນທາງເສັ້ນນີ້ ຕ້ອງສຳເລັດກ່ອນແຜນການເປັນທີ່ແນ່ນອນ. ກໍມີພຽງສ່ຳນີ້ພີ່ນ້ອງເອີຍ ເອົາຄລິບວິດີໂອການອັບເດດເສັ້ນທາງໃນປັດຈຸບັນລ່າສຸດ ຮູ້ສຶກວ່າຈະຄືບໜ້າໄປຫຼາຍ. ສຳລັບເສັ້ນທາງ ທາງແບ່ງຫຼັກ 19 ເຂົ້າໄປຫາບ້ານນາສາລາ ບ້ານດົງບັງນາສາລາ ເຂດໄປຫາບ້ານທ່າດອກຄຳເນາະ ຖືວ່າມີຄວາມຄືບໜ້າເປັນທີ່ໜ້າພໍໃຈ ສຳລັບການ ເທທາງເບຕົງເສີມເຫຼັກ ຫຼືວ່າທາງຄອນກຣີດນັ້ນເອງເນາະ. ເອົາ ຂໍບອກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ, ໄວ້ເຈີກັນຄລິບຕໍ່ໄປ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ ຂອບໃຈ, ສະບາຍດີ.